ຄາໄຟຟ້າເນາະ. ປັດຈຸບັນນີ້ໂຄງສ້າງລາຄາໄຟຟ້ານີ້ເພີ່ມຂຶ້ນ. ການຜະລິດກະສິກຳນີ້ ຈາກກິໂລວັດໂມງໜຶ່ງນີ້ລະແມ່ນ 500 ຂຶ້ນມາເປັນ 1000 ກີບ. ຖືວ່າຕົວນີ້ນີ້ປະຊາຊົນໄປບໍ່ໄດ້ເນາະ, ປະຊາຊົນໄປບໍ່ໄດ້ ແລະ ການອື່ນໆຕື່ມອີກເນາະ. ສະນັ້ນລະ ຈຶ່ງຄ່ອຍວ່າມາຕ້ານຄືນກັບທິດສະດີທີ່ວ່າບໍ່ໄດ້ຊຸກຍູ້ການຜະລິດກະສິກຳຢ່າງແຂງແຮງ, ບໍ່ແມ່ນ. ຂ້າພະເຈົ້າວ່າທິດສະດີຕົວນີ້ບໍ່ແມ່ນ. ຄັນຖ້າຫາກວ່າເຂົາເຈົ້າຜະລິດຂຶ້ນມາເນາະ, ປັດໄຈຕອບສະໜອງປັດໄຈການຜະລິດໄດ້ດີ, ເຂົາເຈົ້າມີຜົນກຳໄລ, ເຂົາເຈົ້າເຮັດໂລດ. ຍົກຕົວຢ່າງວ່າມັນຕົ້ນຈັ່ງຊີ້ ພວກເຮົາຊິໄດ້ໄປຊຸກຍູ້ມັນຫຍັງຊິພໍປານໃດເນາະ? ມັນກໍຍັງບູມເນາະ, ມັນກໍຍັງບູມ, ມັນກໍຍັງອັນນັ້ນ ເພາະມັນໄປໄດ້. ສະນັ້ນລະ ໃນຕໍ່ໜ້ານີ້ຄວນໄດ້ແກ້ໃຫ້ມັນຖືກເນາະ. ແລະ ອັນຄຳຖາມຫັ້ນລະແມ່ນວ່າ ລັດຖະບານຊິແກ້ແນວໃດກ່ຽວກັບລາຄາໄຟຟ້າທີ່ມີຜົນກະທົບຕໍ່ການຜະລິດ?